ຕອນນີ້ປະເທດອັຟການິສຖານທີ່ວ່າປົກຄອງໂດຍພວກຕາລີບັນ ເຂົາເຈົ້າໄດ້ຮັບຮອງກົດໝາຍໃນປີ 2026 ຂຶ້ນມາໃໝ່ ເຊິ່ງເປັນກົດໝາຍທີ່ຄ່ອນຂ້າງຈະເອື້ອເຟື້ອໃຫ້ຜູ້ຊາຍຫຼາຍກວ່າເນາະ. ກໍຄືຂໍ້ທີໜຶ່ງ ຜົວຈະບໍ່ມີຄວາມຜິດຫາກເປັນການລົງໂທດເມຍ ຫຼືວ່າລູກເນາະ ໂດຍການທີ່ວ່າຕົບຕີໄດ້ ແຕ່ຫ້າມໃຫ້ກະດູກຫັກ ຫຼືວ່າເປັນແຜເປີດ ຄືແຜຊະກັນຫັ້ນນະ. ອັນນີ້ຈະບໍ່ມີຄວາມຜິດ ສາມາດເຮັດໄດ້. ສອງ ຖ້າຜົວຜູ້ໃດເຮັດໃຫ້ເມຍ ຫຼືວ່າລູກເຈັບໜັກ ມີບາດແຜຊະກັນ ແລ້ວກະມີກະດູກແຕກ ກໍຄືຕ້ອງໄດ້ຖືກຈຳຄຸກ 15 ມື້. ສາມ ຜູ້ຍິງຖ້າຈະອອກໄປທາງນອກ ຕ້ອງໃສ່ຜ້າຄຸມຫົວທຸກຢ່າງ ບໍ່ໃຫ້ເຫັນຕີນ ບໍ່ໃຫ້ເຫັນມື ເຫັນແຂນ ເຫັນຂາ ບໍ່ໃຫ້ເຫັນທຸກສ່ວນເລີຍ ຖ້າເຫັນຈະຖືກລົງໂທດ. ສີ່ ບໍ່ວ່າຈະຢູ່ເຮືອນ ຫຼື ຢູ່ນອກ ຫ້າມໃຫ້ຄົນນອກໄດ້ຍິນສຽງຂອງຜູ້ຍິງຄົນນັ້ນ ຫຼືວ່າຂອງຕົວເອງນະ ຫ້າມໃຫ້ໄດ້ຍິນສຽງ ຖ້າໄດ້ຍິນສຽງກໍຄືຖືກລົງໂທດ. ຫ້າ ຫ້າມບໍ່ໃຫ້ໜີຈາກເຮືອນຜົວ ຫຼືວ່າໜີອອກມາຈາກຫັ້ນ ຫຼືວ່າອອກໄປແບບໜີຄອບຄົວຫຍັງນະ ບໍ່ໃຫ້ອອກໄປ ຖ້າອອກໄປຈະຖືກລົງໂທດໂດຍການດຶກກ້ອນຫີນ ປາກ້ອນຫີນໃສ່. ຫົກ ແມ່ນຈະອອກໄປນອກໄປໃສກະຢ່າ ຕ້ອງມີຜູ້ປົກຄອງທີ່ເປັນຜູ້ຊາຍຫັ້ນໄປນຳ ກໍຄືຕ້ອງມີຜູ້ຊາຍໄປນຳເນາະ ແລ້ວກໍບໍ່ໃຫ້ໄດ້ຍິນສຽງ ບໍ່ໃຫ້ຫຍັງພ້ອມ ຫ້າມມີແບບປະຕິສຳພັນ ຫ້າມສົ່ງສຽງຫຍັງໃຫ້ຄົນນອກໄດ້ຍິນເດັດຂາດ ໜ້ອຍດຽວກໍບໍ່ໄດ້. ແລ້ວຍັງຍົກເລີກກໍຄືວ່າ ຜູ້ໃດທີ່ຮຽນຈົບ ມ.6 ແລ້ວ ຫ້າມໄປຮຽນຕໍ່ແບບແພດ ພວກອາດຈະເປັນແພດແບບທີ່ວ່າເຮັດຢູ່ໃນແບບແພດຜູ້ຍິງ ແພດຫຍັງຫັ້ນນະ ແພດທີ່ວ່າກວດກ່ຽວກັບຜູ້ຍິງບໍ່ ຫຼືວ່າອັນນັ້ນແຫຼະ ຫຼືວ່າອາຊີບເສີມສວຍ ອາຊີບໃດກໍຢ່າທີ່ວ່າເຮັດໃຫ້ແບບມັນຕ້ອງໃຊ້ສຽງ ໂຊຕີນ ໂຊມື ໂຊຫຍັງນະ ເຂົາເຈົ້າຫ້າມບໍ່ໃຫ້ໄປເຮັດເລີຍ. ອັນນີ້ກໍຄືເປັນກົດໝາຍໃໝ່ທີ່ອັຟການິສຖານຮອງຮັບ ຫຼັງຈາກທີ່ເຂົາເຈົ້າໄດ້ເອກະລາດ ຫຼືວ່າອາເມລິກາ ບໍ່ແມ່ນໄດ້ເອກະລາດດອກ ອາເມລິກາມັນກັບໄປເນາະ ກັບໄປບ້ານມັນ ແລ້ວໃຫ້ພວກນີ້ມາປົກຄອງຕໍ່ໃນປີ 2023 ຫັ້ນນະ. ເຂົາເຈົ້າກະໄດ້ຮອງຮັບກົດໝາຍໃນປີ 2026 ກໍຄືປີນີ້ແຫຼະອອກມາ ກໍເຊິ່ງເປັນກົດໝາຍໜຶ່ງທີ່ເຮັດໃຫ້ຂ້ອຍຟັງແລ້ວ ອ່ານໄປແລ້ວ ຮູ້ສຶກວ່າການທີ່ເຮົາເກີດຢູ່ໃນປະເທດລາວ ເຖິງມັນບໍ່ໄດ້ສົມບູນ 100% ນະ ແຕ່ກໍຮູ້ສຶກວ່າໂຊກດີເນາະ ໂຊກດີທີ່ສຸດທີ່ເຮົາໄດ້ເກີດມານຳປະເທດນີ້ ແລ້ວກໍບໍ່ໄດ້ເຈີກົດລະບຽບທີ່ແບບ